ກາບສະບາຍດີທຸກຄົນ ຕອນເຊົ້າຂອງມື້ວັນພຸດ ຢູ່ບ້ານກັບລູກ ຫຼັງຈາກໄອ້ຝົນຕົກເມື່ອຄືນ ໂອ້ ລົມພີ່ນ້ອງເອີຍ ເຮືອນກໍຢາກບິນ ຫຍ້າຍັງມີແຮງແລ້ວບັດນີ້ ເດີນເຮືອນ ໜ້າຍັງບໍ່ໄດ້ລ້າງເດ້ ກໍເລີຍແຕ່ນອນ ນ້ຳ ອັນນີ້ພີ່ນ້ອງ ມັນເປື້ອນ ມັນເປື້ອນ ລົງໄປ ໄປ ໄປ ນີ້ ນີ້ ແນມເບິ່ງດູນີ້ ອັນນ່າ ໄປຊິພາມາເບິ່ງພີ່ນ້ອງ ລິດເຂົ້າເຮືອນມັນ ນີ້ ໂອ້ ຕົກແຮງອີ່ຫຼີເມື່ອຄືນ ເດີນເຮືອນ ນ້ຳລົງມາເມື່ອຄືນ ເຂົ້າຫ້ອງນ້ຳ ດິນຢູ່ໃນເຮືອນນະທຸກຄົນ ເຂົ້າ ຝົນຕົກໃສ່ຖືວ່າຈົບຂ່າວເລີຍ ແຈບກິບ ໂອ້ ຂອບນ້ຳຂຶ້ນເມື່ອຄືນ ເຕັມພື້ນທີ່ເລີຍ ໂອ້ ທາງໃນ ໃກ້ໆ ໃກ້ໆ ເຕະເຫຼັກແຖວນັ້ນແຫຼະ. ເດີນເຮືອນ ເຂົາເທດິນໃສ່ພີ່ນ້ອງເອີຍ ແຕ່ກີ້ມັນບໍ່ໄດ້ມີເດ້ ດຽວນີ້ມັນມີດິນໝົດເລີຍ. ເຮີ້ຍ ພໍ່ເຫັນນະ ມາ ຢ່າໄປພະ ອີພະ ນ້ຳມັນຍັງຄົງເກົ່ານະ ນ້ຳລ້າງຕີນ ໜ້າບ້ານເຮົາໄດ໋ນີ້ ນີ້ພີ່ນ້ອງເອີຍ ໜ້າບ້ານຂ້ອຍນີ້ ນີ້ຄືເຮືອນ ຫ່າງຈາກໜ້າທາງປະມານ 10 ແມັດໄດ້ ຈາກໜ້າທາງໃຫຍ່ເຂົ້າມາຫາເຮືອນ 10 ແມັດໄດ້. ໂອ້ ສຽງອັນອຶ່ງຮ້ອງຄືນນີ້ ຮ້ອງຕາມນອງຕາມນັງ ບໍ່ໄດ້ສົນໃຈເລີຍ ຍັງນອນ ນອນຢ່າງດຽວເລີຍ. ດິນຊາຍຄັກຢູ່ທຸກຄົນເອີຍ ແທ້ ໂອເຄທຸກຄົນ ທີ່ສຳຄັນກົດໄລກົດແຊກົດຕິດຕາມເດີທຸກຄົນເດີ.